ອຳໄພ ພູວົງສີ ນ້ອມກາບນະມັດສະການພະອາຈານ, ຂ້ານ້ອຍຂໍອະນຸຍາດຖາມ, ຖ້າພະພິກຂຸຟ້ອງຍາດໂຍມຂຶ້ນສານ ຈະຜິດວິໄນຂອງພະພິກຂຸຫຼືບໍ່? ອາບັດບໍ່ຂ້ານ້ອຍ? ຂ້ານ້ອຍເຫັນຢູ່ໃນໂຊຊຽວວ່າ ພະອາຈານອົງໜຶ່ງຟ້ອງຍາດໂຍມ. ຄວາມຈິງແລ້ວນີ້ ພະບໍ່ຄວນຟ້ອງຍາດໂຍມ, ບໍ່ຄວນຟ້ອງໃຜທັງນັ້ນເລີຍ. ຖ້າຫາກວ່າພະໄປຟ້ອງເຂົາ, ຫາກເຂົາເສຍຊັບເນາະ, ຫາກເຂົາເສຍຊັບຕັ້ງແຕ່ 1 ບາດຂຶ້ນໄປ ຫຼືວ່າ 5 ມາສົບຂຶ້ນໄປ, ອັນນີ້ບໍ່ແມ່ນບາດໄທເດີ້, ເປັນບາດສະໄໝກ່ອນ. ເງິນປັດຈຸບັນນີ້ກໍອາດຈະ 2-3,000 ບາດຂຶ້ນໄປ. ຫາກເຂົາເສຍຊັບຕັ້ງແຕ່ນັ້ນຂຶ້ນໄປ, ພະເປັນປາລາຊິກໄດ້, ພະເປັນອາບັດປາລາຊິກໄດ້ ຫາກມີການຟ້ອງຮ້ອງເຂົາເຈົ້າໄດ້ເນາະ. ຫາກພະເປັນຄົນຟ້ອງຮ້ອງເອງ ຫຼືໃຊ້ໃຫ້ຄົນອື່ນຟ້ອງຮ້ອງ ເຮັດໃຫ້ເຂົາເສຍຫາຍ, ເຮັດໃຫ້ເຂົາເສຍຊັບ, ຫາກໄດ້ລາຄາ 5 ມາສົກຂຶ້ນໄປ ເປັນອາບັດປາລາຊິກ, ຢ່ອນກວ່າ 5 ມາສົກລົງມາກະເປັນອາບັດທຸນລະໄຈ, ຕ່ຳກວ່າ 1 ມາສົກລົງໄປກະເປັນອາບັດທຸກກົດ. ສະນັ້ນພະບໍ່ຄວນຟ້ອງຮ້ອງເດ້, ບໍ່ຄວນຟ້ອງຮ້ອງໂດຍປະການທັງປວງ. ອັນນີ້ກະສຳຄັນຢູ່ເດ້ ການຟ້ອງຮ້ອງນີ້ເນາະ, ເປັນເລື່ອງເປັນຄວາມມາ ເປັນອາບັດປາລາຊິກໄດ້ນະ, ເປັນອາບັດປາລາຊິກໄດ້. ອັນນີ້ຂໍຝາກໄວ້ແບບນີ້ເດີ້, ບໍ່ຄວນເຮັດເດີ້, ພະພິກຂຸສົງໄປຟ້ອງຮ້ອງ.